ພິທີເປີດໂຄງການໂພຊະນາການລາວຍີ່ປຸ່ນ ໂພຊະນາການໃນຊຸມຊົນຢູ່ເມືອງສັງທອງ, ເຊິ່ງໂຄງການດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ຫຼາຍບ້ານ ເຊັ່ນ ໂຮງໝໍນ້ອຍສີ່ແຫ່ງ, ໂຮງໝໍນ້ອຍປາກຕອນ, ທ່ານາສາ, ບ້ານຊໍ້ ແລະ ນາຈະເລີນ. ໃນຕອນບ່າຍຂອງວັນທີ 11 ພຶດສະພາ 2026 ຢູ່ທີ່ຫ້ອງການສາທາລະນະສຸກເມືອງສັງທອງ ໄດ້ມີພິທີເປີດໂຄງການໂພຊະນາການລາວຍີ່ປຸ່ນ ໂພຊະນາການໃນຊຸມຊົນ ແລະ ການພັດທະນາຫຼັກສູດການຝຶກອົບຮົມນັກກຳນົດອາຫານ, ໂດຍເປັນກຽດເຂົ້າຮ່ວມຂອງທ່ານ ດຣ. ຄຳແພງ ຟອງລືຊາ ຫົວໜ້າສະຖາບັນສາທາລະນະສຸກສາດ ແລະ ການແພດເຂດຮ້ອນ, ທ່ານນາງ ກິນູໂກະ ເອບີຊີ ກຳມະການຜູ້ຈັດການສະມາຄົມນັກກຳນົດອາຫານປະເທດຍີ່ປຸ່ນ, ທັງເປັນຫົວໜ້າໂຄງການ, ທ່ານ ດຣ. ຄອນສະຫວັນ ສິງຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງສັງທອງ, ພ້ອມດ້ວຍທີມງານການແພດເຂດຮ້ອນ ຕາງໜ້າຈາກປະເທດຍີ່ປຸ່ນ, ທີມງານແພດໝໍຂັ້ນເມືອງເຂົ້າຮ່ວມ. ໂຄງການນີ້ມີຈຸດປະສົງເພື່ອປັບປຸງໂພຊະນາການໃນທຸກລຸ້ນຄົນ, ໂດຍການສົ່ງເສີມການປະຕິບັດການກິນອາຫານທີ່ມີສຸຂະພາບດີ ແລະ ສ້າງຄວາມຮູ້ຄວາມສາມາດໃຫ້ແກ່ບຸກຄະລາກອນໃນຂະແໜງການໂພຊະນາການໃນໄລຍະສັ້ນ. ໂຄງການຈະທົດລອງໂດຍເຮັດກິດຈະກຳເຊັ່ນ ການສົ່ງເສີມການໃຫ້ອາຫານແບບຄົບວົງຈອນ ແລະ ການໃຫ້ຄວາມຮູ້ໂພຊະນາການ ໂດຍນຳໃຊ້ອາຫານທ່ຽງໃນໂຮງຮຽນເປັນເຄື່ອງມືການສອນປະຕິບັດຕົວຈິງ ເພື່ອປັບປຸງດ້ານໂພຊະນາການໃນລະດັບຊຸມຊົນ. ນອກຈາກນັ້ນ, ໂຄງການຍັງສະໜັບສະໜູນການພັດທະນາຫຼັກສູດການຝຶກອົບຮົມຜູ້ຊ່ຽວຊານດ້ານການກຳນົດອາຫານຢູ່ທີ່ ມສວ ເພື່ອແນໃສ່ສ້າງສະຖາບັນສຶກສາດ້ານໂພຊະນາການ ແລະ ຮັບປະກັນການໃຫ້ບໍລິການຢ່າງຕໍ່ເນື່ອງ, ໂດຍຜ່ານການຄົ້ນຄວ້າທີ່ເປັນຂໍ້ມູນຫຼັກຖານອ້າງອີງ ແລະ ການຈັດຕັ້ງປະຕິບັດໃນພື້ນທີ່ເປົ້າໝາຍ. ໂຄງການຊອກຫາການສ້າງຕົວແບບເຊື່ອມສານທີ່ສາມາດຂະຫຍາຍໄດ້, ເຊິ່ງປະກອບສ່ວນເຂົ້າໃນການປັບປຸງຜົນໄດ້ຮັບດ້ານໂພຊະນາການໃນທົ່ວປະເທດ. ໂຄງການດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ທີ່ໂຮງໝໍນ້ອຍສີ່ແຫ່ງຄື ໂຮງໝໍນ້ອຍປາກຕອນ, ທ່ານາສາ, ບ້ານຊໍ້ ແລະ ນາຈະເລີນ, ໂຮງໝໍເມືອງສັງທອງ, ໂຮງຮຽນປະຖົມສາມແຫ່ງຄື ໂຮງຮຽນປະຖົມສົມບູນບ້ານໄຮ່ໃຕ້, ນາຫອຍ ແລະ ແກ້ງໝໍ້ ແລະ ຈຳນວນ 35 ບ້ານຢູ່ເມືອງສັງທອງ. ສຳລັບບ້ານເປົ້າໝາຍຈັດຕັ້ງປະຕິບັດວຽກງານການໃຫ້ອາຫານເສີມເດັກອ່ອນ ແລະ ເດັກນ້ອຍ ໃຫ້ແກ່ບັນດາແມ່ ແລະ ເດັກນ້ອຍທົ່ວເມືອງສັງທອງ. ໄລຍະເວລາຈັດຕັ້ງປະຕິບັດໂຄງການ ເລີ່ມແຕ່ມື້ອະນຸມັດຈົນເຖິງວັນທີ 31 ທັນວາ 2027.